ບາຍດີ, ນ້ອງຊື່ ຫັດສະດີ ໄກວິໄລ ເປັນນັກສຶກສາການແພດປີໜຶ່ງ. ນີ້ຈະມາສາທິດການພັນບາດແຜຢູ່ມື. ກ່ອນຈະພັນບາດແຜ ເຮົາຈະມາສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບຊື່ລຸງ ອາຍຸ 25 ປີ ມາຈາກບ້ານທົ່ງ ເມືອງປາກເຊ ແຂວງຈຳປາສັກ ມີບາດແຜຢູ່ມື. ນີ້ເຮົາຈະໄປສຶກສາຂໍ້ມູນຄົນເຈັບ. ສະບາຍດີ, ເອື້ອຍຊື່ເອື້ອຍລຸງແມ່ນບໍ່? ໂດຍ. ມາຈາກບ້ານທົ່ງ ໂດຍ. ເມືອງປາກເຊ ແຂວງຈຳປາສັກ. ແມ່ນ. ມີບາດແຜຢູ່ມືເກີດຈາກຫຍັງເດ? ມີດບາດ. ຫຼັງຈາກສຶກສາຂໍ້ມູນຄົນເຈັບແລ້ວ ເຮົາຈະມາກຽມອຸປະກອນ. ອຸປະກອນເຮົາຈະມີຜ້າບັ້ງຍືດໜຶ່ງ, ຜ້າບັ້ງມື. ຕໍ່ໄປເຮົາຈະໄປລ້າງມືຫ້າຂັ້ນຕອນ. ລ້າງມືຫ້າຂັ້ນຕອນແລ້ວ ເຮົາຈະໃສ່ຖົງມື. ຖົງມື. ຫຼັງຈາກໃສ່ຖົງມືແລ້ວ ເຮົາຈະມາແຈ້ງຈຸດປະສົງການພັນບາດແຜ ເພື່ອໃຫ້ບາດແຜຫາຍດີໄວ, ເພື່ອປ້ອງກັນອາການຊວນທີ່ຈະມາຕາມຫຼັງ, ເພື່ອບໍ່ໃຫ້ເລືອດບາດແຜ, ເພື່ອໃຫ້ລົດການອັກເສບຂອງບາດແຜ. ຕໍ່ໄປເຮົາຈະມາພັນບາດແຜເລີຍ. ຂໍອະນຸຍາດເດີ. ຈະໃສ່ກິບນີ້ຫຼັງຈາກແລ້ວແລ້ວ. ຫຼັງຈາກເຮົາພັນບາດແຜແລ້ວ ເຮົາຈະມາເບິ່ງປາຍມືຄົນເຈັບວ່າມີການແດງກ່ຳບໍ່. ບໍ່ມີເນາະ. ເຮົາຈະມາຖາມຄົນເຈັບວ່າແໜ້ນຫຼືວ່າຫຼວມໂພດບໍ່. ພໍດີ. ໂດຍ ຖ້າບໍ່ແໜ້ນຫຼືບໍ່ຫຼວມ ເຮົາຈະແລ້ວເນາະ. ເຮົາຈະຖອດຖົງມື ແລ້ວເຮົາຈະໄປລ້າງມືຫ້າຂັ້ນຕອນ. ໂດຍ ແລ້ວ.